ພາບມາເຮືອນຊານນ້ອງສອນ ເອີ ໃສ່ຊຸດພ້ອມລຸຍບໍ່ນ້ອງ? ຈະໄປໃສບັດນີ້? ຮະ? ຕັດກ້ວຍ ຕັດກ້ວຍໃຫ້ໃຜ? ໃຫ້ສະເລີນະ. ຮະ? ສະເລີບັນສະກີ. ສະເລີບັນສະກີ. ຕັດຫຼາຍບໍ່? ລົດ ລົດຄັນໜຶ່ງນີ້. ຕັດແລ້ວກໍມາບໍ່? ມາ. ປະມານຊົ່ວໂມງໜຶ່ງແຫຼະເນາະ. ຮອດບໍ່? ເລີຍຫຼາຍໄປຈັກ. ໃຫ້ໄປນຳຢູ່ບໍ່? ເອີ ເອົາ ພີ່ນ້ອງເນາະ ຕື່ນແຕ່ເຊົ້າ ແດດສ່ອງຕາ ພະງາບພະງາບຢູ່ບ່ອນນອນມື້ກີ້ນີ້. ມີນັກຮ້ອງມາຮ້ອງເພງໃຫ້ຟັງແຕ່ເຊົ້າໆ ສຽງຄືນົກກາເບົາເວີຍ ແຊນແວນ ແຊນແວນເນາະ. ຕື່ນສະດຸ້ງຂຶ້ນມາ ວ່າແມ່ນວ່ານ້ອງຊອນເນາະ. ເປັນໃດຕຸ ມື້ນີ້ພ້ອມຫຼືບໍ່? ພ້ອມແລ້ວ. ສະບາຍດີຕອນເຊົ້າໆ ພີ່ນ້ອງເອີຍເນາະ. ໄປລຸຍ ພີ່ນ້ອງເອີຍເນາະ. ໂດຍ ວ່າຊິບໍ່ທັນການ ມື້ອື່ນກໍຈະໄປເມືອແລ້ວເນາະ. ໂດຍ ຕ້ອງຕຽມຄວາມພ້ອມມື້ນີ້ ແລ້ວກໍມື້ອື່ນກໍຄືຊິແລ້ວແລ້ວເນາະ ມຸງຫຼັງຄານີ້ເນາະ ຕຸເນາະ. ມື້ນີ້ແລ້ວແລ້ວ ມື້ນີ້. ຕອນຄ່ຳໆເນາະ. ແມ່ນ ປ່ອຍແລ້ວມື້ອື່ນ. ໄມ້ນີ້ເຮົາປ່ຽນບໍ່ກີ່ເສັ້ນເດ້ເນາະ. ຈັ່ງວ່າໄປເບິ່ງ ເນາະ ຕ້ອງເບິ່ງຕົວຈິງອີກ ເພາະວ່າໄມ້ມັນຊຳລຸດເສຍຫາຍຈັກເສັ້ນຈັກໂຕ ກະຊິໄດ້ໃຫ້ທາງຊ່າງເພິ່ນປ່ຽນໃຫ້ເນາະ. ຕື່ນເຊົ້າໆ ພົບພໍ້ກັບນ້ອງຊອນແຕ່ເຊົ້າເລີຍພີ່ນ້ອງເນາະມື້ນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ບໍລິກາດສ່ວນໂຕມາປຸກແຕ່ເຊົ້າໆ ພີ່ນ້ອງເນາະ. ເປັນຈັ່ງໃດ ມາຈັ່ງໃດ ຄືມາແຕ່ເຊົ້າແທ້ນ້ອງ? ເອົາ ມາຮັບ. ເອົາ ຕິດບັງລະເບີດຈັກບາດ ໃສ່ຊຸດຫຼໍ່ມາແຕ່ເຊົ້າໆ. ສະບາຍດີປ້າລຸງຫຼືບໍ່ແຕ່ເຊົ້ານີ້? ສະບາຍດີປ້າລຸງ. ແບບວ່າອະລຸນສະຫວັດຕອນເຊົ້າຄັບ ວ່າຊິວ່າຢູ່ຫະ. ເວົ້າຢູ່ ເວົ້າໄດ້ຢູ່ບໍ່? ບໍ່ເປັນ ບໍ່ເປັນ ບໍ່ເປັນຫຍັງເນາະ ຄ່ອຍໄປເທື່ອລະເລັກເທື່ອລະນ້ອຍ. ກິນເຂົ້າແລ້ວບໍ່ນີ້ຫະ? ຍັງ ຍັງບໍ່ໄດ້ກິນເຂົ້າ. ໂອ້ຍ ຊ່າງໄປແລ້ວບໍ່? ຍັງ ຍັງບໍ່ໄປຊ້ຳ. ມື້ເຊົ້ານີ້ຕື່ນຈັກໂມງເຊົ້ານີ້? 5 ໂມງ. 5 ໂມງເຊົ້າ ມາຮອດພີ້ 5 ໂມງເຄິ່ງ 5 ໂມງ 50. ໂດຍ ປຸກ ບ່າວບຸນບໍ່ ບອກໃຫ້ມາມື້ເຊົ້ານີ້? ໂດຍ ເຈົ້າກໍຕື່ນແຕ່ເຊົ້າໂພດເນາະ. ມາແຕ່ເຊົ້າໆ ນ້ອງສອນເພິ່ນກໍໄດ້ພີ່ນ້ອງເນາະ. ເອົ້າ ໄດ້ລະບັດນີ້ ກິນເຂົ້າກິນນ້ຳກ່ອນບໍ່ ບ່າວບຸນບ້ານປ່າ? ເນາະ ໄປເບິ່ງວຽກເບິ່ງງານກ່ອນເນາະ. ໄປກິນເຊົ້າ. ເນາະ ໄປຊັ້ນ ພົບພໍ້ກັນຢູ່ເຮືອນນ້ອງສອນພຸ້ນແຫຼະພີ່ນ້ອງເນາະ. ໄດ້ໄປສາມບໍ່ເຮົາ? ເຈົ້າເດ້? ອ້າວ ວ່າຊິໄປພ້ອມກັນ. ຊ່າງຍັງບໍ່ມາບໍ່? ຖ້າໄປພ້ອມກັນພຸ້ນແຫຼະຊັ້ນເນາະ. ສຸດຫຼໍ່ ພ້ອມມໍເຕີໄຊຄູ່ໃຈ ຄືເຊົ້າແທ້ດຽວນີ້. ຮະ ເອີ ແລ້ວກັນພີ່ນ້ອງເນາະ. ເອົາເນາະ ໃຫ້ນ້ອງເພິ່ນ ໂອ້ ໂອ້ ຄ່ອຍໄດ໋. ໂອ້ຍ ນ້ອງເມືອຕຽມການຖ້າກ່ອນພີ່ນ້ອງເນາະ. ອຶບ ເອົາ ເນາະ ຕັດພາບມາເຮືອນຊານນ້ອງສອນ ເອີ ໃສ່ຊຸດພ້ອມລຸຍບໍ່ນ້ອງ? ຈະໄປໃສບັດນີ້? ຮະ? ຕັດກ້ວຍ ຊິໄປໃສນະ? ໄປຕັດກ້ວຍຢູ່ໃສ? ເຂົາບອກຕັດກ້ວຍ. ໂອ້ຍເນາະ ແລ້ວກັນ. ຊິໄປຕັດກ້ວຍແຕ່ເຊົ້າແທ້. ຕັດກ້ວຍ ຕັດກ້ວຍໃຫ້ໃຜ? ໃຫ້ສະເລີນະ. ຮະ? ສະເລີບັນສະກີ. ສະເລີພັນສະກີ. ຕັດຫຼາຍບໍ່? ລົດ ລົດຄັນໜຶ່ງນີ້ ຕັດແລ້ວກໍມາບໍ່? ມາ. ປະມານຊົ່ວໂມງໜຶ່ງແຫຼະເນາະ. ຮອດບໍ່? ເລີຍຫຼາຍໄປຈັກ. ໃຫ້ໄປນຳຢູ່ບໍ່? ໄປໆ ເຂົ້າໄປ ໃຫ້ນ້ອງເພິ່ນຍ່າງຂັບລົດ ໃຫ້ນ້ອງເພິ່ນໄປກໍແລ້ວກັນ ພີ່ນ້ອງເນາະ. ເອົາ ໄປ ເອົາ ເດີນທາງດີໆເດີ. ກ້ວຍ ມາໃຫ້ບ້ານສະກີ ຕ້ອງໄປຖາມພໍ່ກ່ອນພີ່ນ້ອງ. ເອົາ ພີ່ນ້ອງເນາະ ກະຊິໄດ້ພາກັນຮື້ບ້ານນ້ອງເພິ່ນແລ້ວມື້ນີ້ເນາະ. ເສື້ອຜ້າລາວເຂົາບໍ່ເກັບຊ້ຳ ດຽວຊິເກັບໃຫ້ນ້ອງເພິ່ນຢູ່ພີ່ນ້ອງເນາະ. ເພິ່ນຊິຟ້າວຄັກມື້ນີ້ ມີວຽກຫຍັງເດ້ເນາະ ທາງໝູ່ບ້ານເພິ່ນນີ້ເນາະ. ທາງເຮືອນບ່າວທອງໄມ້ນີ້ກະ ລູກເພິ່ນບໍ່ສະບາຍກະຈ້ຳອີກແລ້ວພີ່ນ້ອງເນາະ. ເອົາ ລໍຖ້າຊ່າງຈັກໜ່ອຍພີ່ນ້ອງເນາະ ຊິທຳການຮື້ບ້ານນ້ອງຊອນ ແລ້ວກະຊິເບິ່ງໂຮງຫຼັງຄາໃໝ່ເນາະ ວ່າຊິໄດ້ປ່ຽນຖ່າຍຈັກອັນເນາະ. ຕອນເຊົ້າໆ ແດດໆ ເລີຍພີ່ນ້ອງເນາະ ມື້ນີ້ກໍໄດ້. ມື້ຄືນນີ້ຝົນຕົກເດ້ ມື້ຄືນນີ້ ຄ່ອນແຈ້ງນີ້. ໄປແລ້ວ. ໂດຍ ໂດຍ ບັດເຄື່ອງຂອງເດ້ ຈະເອົາລົງມາບໍ່ ຫຼືວ່າຂອງເຈົ້າ? ຍັງ. ໄປເກັບນະເດີ ເກັບໄວ້ລຸ່ມນີ້ກໍໄດ້. ຢ້ານວ່າເພິ່ນມ້າງເຮືອນແລ້ວກໍມັນຂີ້ຝຸ່ນຂີ້ເຟືອນ ແລ້ວມັນຕົກລົງມາໃສ່ເດີ. ຕົວໃດເອົາລົງມາກໍເອົາລົງມາໄວ້ຢູ່ລຸ່ມກ່ອນ. ເອົາເນາະ ເອົາອັນຍ້າຍລົງມາເບິດແລ້ວບໍ່ ພໍ່ແມ່ນຫຍັງ? ຍັງເນາະ. ມ້າງໂລດ ໃຫ້ລູກມາ ໃຫ້ຍ້າຍລົງໂລດ. ເນາະ ບອກຄອບຮຽບຮ້ອຍເນາະ ບອກແລ້ວເນາະ. ບອກແລ້ວ. ໂດຍ ໂດຍ ໂດຍ. ເອົາ ກໍຊິໃຫ້ທາງຕູ້ພໍ່ເພິ່ນເກັບເຂົ້າເກັບຂອງກ່ອນພີ່ນ້ອງເນາະ. ທາງເຮົາກໍຊິໄປທາງບ້ານໜອງມາຍໜອງທາຍກ່ອນ ພາພີ່ພານ້ອງໄປຕິດຕາມຮັບຊົມເບິ່ງພາບບັນຍາກາດຕອນເຊົ້າໆ ເຊົ້າໆເນາະ. ເອົາ ໄປກ່ອນເດີຕູ້ພໍ່ເດີ. ໂດຍ ໂດຍ ຈັກໜ່ອຍແວະມາໃໝ່ເນາະ. ໄປເນາະ ເຮົາກໍໄດ້ ແດດຄັກຂະໜາດມື້ນີ້. ເອົາ ພີ່ນ້ອງເນາະ ຕັດພາບມາທາງເຮືອນນ້ອງມາຍນ້ອງທາຍເພິ່ນເນາະ. ໂອ້ ນ້ອງມາຍນ້ອງທາຍຢູ່ບໍ່? ນ້ອງມາຍໄປໃສລະ? ໂອ້ ໄປແຕ່ເຊົ້າແຕ່ຊຽວແທ້. ເຂົ້ານ້ຳ ເຂົ້ານ້ຳກໍບໍ່ທັນກິນໄປເລີຍ. ໂດຍ. ໂອ້ ສະບາຍດີ ສະບາຍດີ. ໂດຍເນາະ ໄປແຕ່ເຊົ້າໆ ຊຽວໆ ແທ້ນີ້ເນາະ. ໂດຍ ດຸໝັ່ນຂະຫຍັນພຽນອີ່ຫຼີ. ມັນກໍໄປຫາກິນແລ້ວຕົ້ມ. ເນາະ. ໂອ້ ທາງຕູ້ແມ່ກໍຊິໄປໃສນະ? ສະບາຍດີ. ໂດຍ. ໄປລົງຫຍ້າ ໄປເສຍຫຍ້າໃຫ້. ເນາະ ນ້ອງທາຍກັບແມ່ເພິ່ນນີ້ໜ້າຄືກັນພີ່ນ້ອງເນາະ. ຫາກໍສັງເກດ ຫາກໍເຫັນໜ້າແມ່ເພິ່ນຊັດໆ ພີ່ນ້ອງເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ເຈົ້າກໍຊິໄປເສຍຫຍ້າບໍ່? ໂດຍ. ເສຍຫຍ້າຢູ່ໄຮ່ພຸ້ນບໍ່? ໂດຍ ຢູ່ໄຮ່. ໄກບໍ່ໄຮ່ເຈົ້າ? 5 ຫຼັກ. 5 ຫຼັກ. ໂດຍ. ອໍ ນັ່ງມໍໄຊຄູ່ໃຈນີ້ບໍ່ໄປ? ໂດຍ ນີ້ກໍໄປສົ່ງຈັກເຂົາເລີຍ. ຈັກສະຕິງຕັນມື້ວານ. ຈັກສະຕິງນັ້ນໃຊ້ໄດ້ແລ້ວບໍ່? ບໍ່ແຫຼະ ໄປສົ່ງຄືນໃຫ້ເຂົາແລ້ວແຫຼະມື້ນີ້. ເອົ້າ ຊິບໍ່ເປັນໂທດເພິ່ນບໍ່ບາດນີ້? ໂທດແຫຼະ. ເຮັດໃດບາດນີ້ເປັນໂທດເພິ່ນນີ້? ຈັ່ງໃດກໍຫາເງິນຫາຄຳກໍແປງໜ້າໃຫ້ເຂົານັ້ນແຫຼະມື້ນີ້. ໄປສ້ອມແຊມຄືນເພິ່ນເນາະ. ໂດຍ. ອັນນີ້ກໍໄປສົ່ງຄືນໃຫ້ເຂົາກ່ອນ ຕອນແລງ ມື້ຄືນນີ້ກໍ ຕອນແລງມື້ຄືນນີ້ກໍໄປຫາເຈົ້າຂອງແລ້ວວ່າ ໂອເຄ ແຕ່ວ່າເຮົາໄປເບິ່ງໄປລຸ້ນນຳກັນຢູ່ຫວຽດນັ້ນແຫຼະ ແຕ່ຫວຽດແປງລ້ານໜຶ່ງ ກໍເຈົ້າຊິ ເສຍລ້ານໜຶ່ງ. ລ້ານໜຶ່ງນັ້ນແຫຼະ. ເນາະ ເນາະ ສະບາຍດີນ້ອງທາຍ. ເປັນຫວັດແລ້ວບາດນີ້ບໍ່? ບໍ່ ບໍ່ໄດ້ເປັນຫວັດຢູ່ ຄຶກໆ ຢູ່ເນາະ. ໂອ້ ເປັນພູມແພ້ບໍ່ເນາະ? ນັ້ນເປັນພູມແພ້ຄືບ່າວເຜິ້ງພີ່ນ້ອງເນາະ. ຢູ່ບ້ານເປັນພູມແພ້ມາພີ້ໄຄແດ່ ອາກາດບໍ່ມີຂີ້ຝຸ່ນຫຼາຍປານໃດພີ່ນ້ອງເນາະ. ຖືກຝຸ່ນບໍ່ໄດ້ຄືກັນ ບ່າວເຜິ້ງກໍໄດ້. ເນາະ ມື້ນີ້ຊິໄປເສຍຫຍ້ານຳແມ່ບໍ່? ຢູ່ເຮືອນນ້ອງໆ ໂດຍເນາະ. ເອົາ ຍັງບໍ່ໄດ້ພາກັນເຂົ້າໄປເບິ່ງຢູ່ທາງນັ້ນເນາະ. ທາງນັ້ນກໍລໍຖ້າແຕ່ລົດຟອດເດີອ້າຍເນາະ. ໂດຍ ແລ້ວກະດຽວນີ້ກະມີແລ້ວ ອັນລົດຟອດ ກະ ເພິ່ນເວົ້າລາຄາ ຄຸ້ມລາຄາແລ້ວບໍ່? ບໍ່ແລ້ວ ເຮົາກະບໍ່ທັນແບບ ເຂົາບອກມື້ຄືນນີ້ວ່າ ເວລາເຂົາຈະພົບທີມງານແລ້ວ ຄັນທີມງານອັນນັ້ນກະເລີກກະເຂົາໂທຫາໄດ້ຢູ່ດອກ ເຂົາວ່າ. ແລ້ວກໍ ໂດຍໆ ເນາະ ໃຫ້ທີມງານເພິ່ນລົມກັບລົດຟອດເອງພີ່ນ້ອງເນາະ. ໂດຍ ຈັ່ງຊິເຂົ້າໃຈກັນເນາະ. ໂດຍ ຕົກລົງປົງໃຈລາຄາກັນເທົ່ານັ້ນເທົ່ານີ້. ໂດຍ ເນາະ. ໂອ້ ເອົາ ທາງນັ້ນກໍຫ້ອງນົງຫ້ອງນ້ຳຊິແລ້ວເດ້. ເອົາ ຂອບມຸກຂອບໃຈຫຼາຍໆເນາະ ສາວສົມພອນເນາະ. ໂດຍ ສະບາຍດີເນາະ ຕຸແມ່ເນາະ. ສະບາຍດີນ້ອງຫຼ້າເນາະ. ຢ່າລືມຫາກິນຫືດກິນຢາເດີ. ມີບໍ່ຢາກິນນະ? ອ້າວ ເນາະ ຕິດລົດຕິດລາງມາຢູ່ບໍ່ບາດນີ້ພີ່ນ້ອງເນາະ. ເອົາ ພຸ້ນແຫຼະ ພົບພໍ້ກັນຢູ່ເຮືອນນ້ອງນ້ຳ ຈຶ່ງຈັດຫາໃຫ້ນ້ອງເພິ່ນ ພາພີ່ພານ້ອງໄປເບິ່ງເຮືອນພໍ່ຕູ້ 7 ປີກ່ອນ ບັດທາງນີ້ເນາະ. ນີ້ແຫຼະ ຕຽມຊິໄປເຮັດນີ້ນະ. ໂອ້ ຕຽມຈະໄປສົ່ງ ເລືອດຕົກຢາງອອກຍ້ອຍພາບໆຢູ່. ນີ້ແຫຼະ ນີ້ນັອດ ນີ້ນັອດ ບ່ອນດິນນັ້ນກະອອກ. ໂອ້ຍ ສົງໄສນັອດທ້ອງອ່າງລີນເຫ່ຍແລ້ວ ນັ້ນອອກ ລີນອອກເບິດພີ່ນ້ອງເນາະ. ໂດຍ ແລ້ວກໍເລີຍໄປໃຫ້ເລີຍມື້ຄືນ. ມື້ຄືນນີ້ກໍໄປຄອບເຂົາ ຕອນແລງ ຕອນຄ່ຳໆ ໄປຄອບເຂົາ ເຂົາວ່າໄປລຸ້ນຢູ່ວຽດນັ້ນແຫຼະ ໄປຖາມລາຄາ ເຂົາແປງລ້ານໜຶ່ງ ເອົ້າ ເຈົ້າເສຍລ້ານໜຶ່ງ. ວ່າຊັ້ນ ທາງບ່າວເຜິ້ງຊິຂໍອະນຸຍາດໄປເຮືອນທາງພໍ່ຕູ້ກ່ອນກໍແລ້ວກັນເນາະ. ພາພີ່ນ້ອງໄປອັບເດດເບິ່ງກ່ອນ. ປະມານຢູ່ 6000 ເນາະ. ໂດຍ. ໂອ້ ຊື້ໃຊ້ຄືນເພິ່ນນີ້ 6000 ເພິ່ນບໍ່ນີ້ຕຸ? ຊິປະມານນີ້ແຫຼະ. ລ້ານໜຶ່ງ ຄັນເຂົາໃສ່ລູກສູບນີ້. ໃສ່ລູກສູບນີ້ ກໍເກົ່ານະ ລຸ້ນນີ້ນະ ຊິປະມານ 5-6000 ນີ້ແຫຼະ. ຈັ່ງໃດຊຸມື້ນີ້ອາດຈະບໍ່ຮອດກໍໄດ້ ເພາະວ່າມີເຄື່ອງລຸ້ນໃໝ່ຢູ່ເນາະ. ແບບຫວຽດນີ້ ມັນກໍເຈົ້າຂອງນະ ແລ້ວແຕ່ເຈົ້າຂອງ ກໍເຈົ້າຂອງຈະໄດ້ລູກສູບແບບນີ້ກໍລ້ານສາມແຫຼະ ເຂົາວ່າ. ແລ້ວຊິໄປໄຮ່ບໍ່ມື້ນີ້ນະ? ໄປໄຮ່ໄປເສຍຫຍ້າແຫຼະ. ກັບມາຈັກໂມງມື້ນີ້? ຈະກະກັບມາກະ 3 ໂມງ. ໂອ້ 3 ໂມງ 4 ໂມງແລ້ວກັບມາ. ແລ້ວຄັນວ່າມີວຽກກໍໄປກ່ອນກໍໄດ້ ແຕ່ວ່າເຮົາຊິຫາເບິ່ງລົດເບິ່ງລາງກ່ອນ. ໂດຍ. ເນາະ. ລົດກະເຂົາເພິ່ນວ່າໄດ້ ແຕ່ວ່າຫາວ່າໃຫ້ເຈີທີມງານ ແຕ່ວ່າເຂົາເວລາໃດກະເຂົາໂທຫາໄດ້ຢູ່ດອກເຂົາວ່າ. ອັນຖາມແບບລາວນ້ອຍ ນາຍບ່າວລາວນ້ອຍຫັ້ນແຫຼະ ບອກມື້ຄືນນີ້ ບອກເອື້ອຍເຈົ້າເດ້ວ່າໄດ້ລົດຟອດ ຢາກພົບໜ້າແບບເວົ້າກັບທີມງານນັ້ນແຫຼະ. ເອົາ ເວົ້າເນາະ ບໍ່ໄດ້ວ່າເຮົາ ໃຫ້ທາງບ່າວບຸນເພິ່ນໂອ້ລົມກັບອັນທາງອ້າຍເພິ່ນກໍແລ້ວກັນ. ທາງເຮົາຊິໄປເບິ່ງທາງບ້ານພໍ່ຕູ້ 7 ປີກ່ອນພີ່ນ້ອງເນາະ. ແລ້ວຍັງຈະກິນກັບນະ ແຈ່ວບໍ່? ແຈ່ວ. ໂອ້ ເນາະ. ເທື່ອໜ້າແລ້ວບໍ່ລະ? ຮະ? ເດີເນາະ. ເອື້ອຍໄປໃສເອື້ອຍນະ? ໄປຫາໜໍ່ໄມ້. ອ້າວ ໄປແຕ່ເຊົ້າຢູ່ເນາະ. ໄປຕັ້ງແຕ່ຈັກໂມງ? ແມ່ນແຕ່ 4 ໂມງເຊົ້າ ກະຕອນເຊົ້າໆເນາະ. ມື້ນີ້ອາກາດແດດແດ່. ໄປເລີຍເດ້. ມາເບິ່ງທາງບ້ານພໍ່ຕູ້ 7 ປີກ່ອນພີ່ນ້ອງເນາະ. ໂອ້ຍ ຊົງຊິບໍ່ຢູ່ບໍ່ຈັກເພິ່ນ ອັນນີ້ ປະຕູເພິ່ນນີ້ເນາະ. ປາໂທ້ເນາະ ບໍ່ໄດ້ມາອັບເດດບ້ານປະຕູ 7 ປີຫຼາຍມື້ໂລດ ປູພື້ນເອີເຕີດຢູ່ບ້ານນີ້ເນາະ ສະອາດສະອ້າງ. ໂອ້ຍ ຈັກໜ້ອຍລູກເພິ່ນກໍບໍ່ມີຂີ້ດິນຫຼິ້ນແລ້ວນີ້ເນາະ. ທາງພໍ່ນ້ອງຫຼ້ານ້ອຍກໍມາປະຈຳການຢູ່ນີ້ເລີຍນີ້ເນາະ. ປະບໍ່ໄດ້ແລ້ວ ປະບໍ່ໄດ້ແລ້ວເນາະ. ໂອ້ຍ ສະບາຍດີພໍ່ເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີທັງຊ່າງແຫຼະ. ໂດຍ ເນາະ ສະບາຍດີ ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ໂອ້ ໂຕບຸກແຕ່ເຊົ້າແທ້ເນາະ. ມັນແລ້ວວາດນີ້ເບິ່ງນີ້ ບໍ່ແລ້ວ ບໍ່ແລ້ວເລີຍ. ໂອ້ ກຳລັງຈະມັນກາມກັບອັນນັ້ນຈະມັນນີ້. ໂດຍເນາະ ຄ່ຳກ່ອນ. ເອົາ ເບິ່ງພີ່ນ້ອງ ກຳລັງຊິເຂົ້າບານປະຕູ. ຍັງໄຟດັບບໍ່ບາດນີ້? ເບິ່ງກ່ອນພີ່ນ້ອງເນາະ. ໃສ່ຫ້ອງນ້ຳຫ້ອງໃນທາງປະຕູ 7 ປີເພິ່ນ. ໂອ້ ເພິ່ນປູອັນພື້ນຄັກແນ່ເດ້ນີ້ເນາະ. ເຫັນທາງອາຈານລາວແກ່ສັງກະສີ ແກ່ບານວົງກົບມາໃຫ້ຢູ່ມື້ວານເນາະ. ທາງໜ້ານີ້ຮຽບຮ້ອຍແລ້ວເນາະ ເຫຼືອແຕ່ທາງຂ້າງບາດນີ້ເນາະ. ອໍ ໃສ່ລູກຕົງລູກຕິ່ງຄັກແນ່. ຫົກທໍ່ ໂອ້ຍ ສ ສ່ຳຊິໃຊ້ອັນນີ້ເນາະ ແບບຫົກທໍ່ນີ້ ເພື່ອຊິເຕັມນີ້ບໍ່ງ່າຍໆເດີພີ່ນ້ອງເນາະ. ເອົ້າ ທາງນ້ອງສອນເພິ່ນກໍໄປອັນ ເອົາກ້ວຍເນາະ ເພິ່ນກ້ວຍຂຶ້ນລົດບໍ່ພໍເນາະ. ເພິ່ນຊິສາບຕໍ່ພີ່ນ້ອງເນາະ. ໂອ້ ສາບສ້າງຄັກອີ່ຫຼີ ບ້ານພໍ່ຕູ້ 7 ປີນີ້. ອັນນີ້ຍັງບໍ່ທັນໃຊ້ເດີພີ່ນ້ອງເດີ ຂໍໂທດຂໍອະໄພເນາະ ພາບບໍ່ເໝາະສົມກໍໄດ້. ເອົາເນາະ ແຕ່ເຊົ້າໆເລີຍພີ່ນ້ອງເນາະ ມື້ນີ້. ໂອ້ ຈັ່ງໃດຂຶ້ນຫຼັງໂຄງຫຼັງຄານີ້ຄືຊິບໍ່ດົນພີ່ນ້ອງເນາະ. ມື້ນີ້ໜ້າຊິແລ້ວເນາະ ພໍ່ນ້ອງຫຼ້ານ້ອຍເນາະ. ໂອ້ ຂຶ້ນຫຼັງຄາກໍແປັບດຽວເລີຍເນາະ ສາບແລ້ວນີ້ກໍຂຶ້ນເລີຍເດ້ນີ້ເນາະ. ໂອ້ ເນາະ ຄັກອີ່ຫຼີອັນນີ້ເນາະ. ທາງພໍ່ຕູ້ເພິ່ນໄປໃສແລ້ວນີ້ເນາະ? ໄປແລ້ວ ໄປໄຮ່ແລ້ວ ໄປໄຮ່ຮຽບຮ້ອຍ. ໂອ້ ບໍ່ໄດ້ຢູ່ຊື່ໆເພິ່ນກໍໄດ້ ແມ່ນບໍ່ຈັກຜູ້ ເສື້ອຂາວຜູ້ແມ່ນແລ້ວ ກາງເກງແດງນີ້ເນາະ. ຜູ້ນີ້ ຜູ້ນີ້ ຫັ້ນນະ. ຫັ້ນນະ ຫັ້ນນະ ແມ່ນບໍ່ພໍ່? ບໍ່ແມ່ນ ບໍ່ແມ່ນບໍ່? ຊົງຄືແທ້. ມີເດັກນ້ອຍນຳ ບໍ່ແມ່ນເນາະ. ເຮັດເຮືອນນາງນຳມັນ. ໂຕເຮັດເຮືອນ ຂ້າງໆກັນບໍ່? ພີ່ນ້ອງເນາະ. ເອົ້າ ມີແຕ່ຄົນລະແວກແຖວບ້ານຕະກີ້ນີ້ແຫຼະພີ່ນ້ອງເນາະ. ເບິ່ງຈາກລອຍນ້ຳທີ່ຂຶ້ນພີ່ນ້ອງເນາະ ນ້ຳຂຶ້ນຫຼາຍມື້ ປ່າໄມ້ຈົນແດງເບິດເນາະ. ໂອ້ ຄືວ່ານ້ຳຂຶ້ນມານີ້ ຫຼຽວເບິ່ງນີ້ຄືວ່າຊິບໍ່ຫຼາຍ ແຕ່ວ່າເບິ່ງຈາກພາບ ແລະ ຮ່ອງລອຍນີ້ ໂອ້ຍ ພາດລົງໄປນີ້ກໍອັນຕະລາຍເຖິງຂັ້ນຊີວິດເດີພີ່ນ້ອງເນາະ. ໃຄແດ່ດອກ ຄົນແຖວນີ້ເພິ່ນພໍ້ຕະຫຼອດຢູ່ ເພິ່ນກໍມີປະສົບການເນາະ. ບ້ານພໍ່ຕູ້ 7 ປີນີ້ຖືວ່າງາມອີ່ຫຼີເດ້ພີ່ນ້ອງເນາະ. ເອົ້າ ທາງນັ້ນກໍໄປແລ້ວພີ່ນ້ອງເນາະ. ຕອນເຊົ້າໆເພິ່ນກໍໄປວຽກໃຜວຽກເພິ່ນເນາະ. ຢູ່ແຕ່ລູກທາງນີ້ກະເນາະ. ໂອ້ຍເນາະ ກຸໆມຸໆຢູ່ ລູກລາວກໍໄດ້. ເນາະ ທາງພໍ່ຕູ້ເພິ່ນບໍ່ຢູ່ຊ້ຳພີ່ນ້ອງເນາະ. ເອົາ ໄປກໍເດີ ອັນນັ້ນ ພໍ່ນ້ອງຫຼ້ານ້ອຍເດີ. ໂດຍ ສະບາຍດີ ສະບາຍດີເຈົ້າ. ເອົາເນາະ ທາງນີ້ກໍມີແຕ່ສິ່ງປູກສ້າງເນາະ. ຈະເລີ່ມທຳການປູກສ້າງຂຶ້ນມາໃໝ່ເນາະ. ກໍເວົ້າງ່າຍໆ ກໍເລີ່ມມີການພັດທະນາຂຶ້ນມາເລື້ອຍໆເນາະ ບ້ານຊ່ອງເຮືອນຊານ ບໍ່ວ່າພາກໃດເນາະ. ແຕ່ທາງເຮົານີ້ ຫຼືວ່າຝັ່ງເຮົານີ້ ກໍຍັງຊິລ່າຊ້າກວ່າທາງອື່ນກ່ອນພີ່ນ້ອງເນາະ. ເພາະທາງຝັ່ງໄທນີ້ເພິ່ນ ໂອ້ຍ ເນາະ ໄປໄກຫຼາຍເນາະ. ຕອນນີ້ກັບຕອນນັ້ນນີ້ຫ່າງກັນປະມານຈັກ 40-50 ປີພຸ້ນແຫຼະ ເວົ້າເຖິງຄວາມຈະເລີນກ້າວໜ້ານະພີ່ນ້ອງເນາະ. ຕາມທີ່ວ່າເຮົາຄິດຜູ້ດຽວເຮົາດອກເນາະ. ນີ້ເປັນທາງບ້ານຂອງນ້ອງຫຼ້ານ້ອຍເພິ່ນພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ, ຜິດພາດປະການໃດກະຂໍໂທດຂໍອະໄພເນາະ. ກະຝາກເປັນກຳລັງໃຈໃຫ້ເດີພີ່ນ້ອງເນາະ, ຝາກຊ່ອງບ່າວເຜິ້ງເຄີຍຫຼ້ານຳແດ່ພີ່ນ້ອງເນາະ, ຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເນາະ, ເພື່ອມີສ້າງລາຍໄດ້ ເພື່ອມີລາຍໄດ້ນຳຢູທູບເນາະ, ພໍໄດ້ຄ່ານົມນ້ອງອິນເຕີເນາະ. ເວົ້າເຖິງເລື່ອງນ້ອງອິນເຕີ ແມ່ເພິ່ນກໍໂທມາເອົາຈຸກແວ້ເນາະ, ມາອ້າງໝາກັດແວ້ລູກເພິ່ນຂາດພີ່ນ້ອງເນາະ. ເອົາ ອີກບໍ່ດົນກໍຊິໄດ້ເມືອພົບພໍ້ລູກເມຍແລ້ວພີ່ນ້ອງເນາະ. ເມືອບ້ານນີ້ກໍເຮັດໄຮ່ໃສ່ນາຄືເກົ່າພີ່ນ້ອງເນາະ. ມີແຕ່ລຸງເຕີແຫຼະໄຖນາຜູ້ດຽວເພິ່ນຊ່ວງນີ້ກໍໄດ້ເນາະ. ບ່າວເຜິ້ງກໍຫຼາຍຟ້າຫຼາຍປີບໍ່ໄດ້ເຮັດນາ ພໍລົງໄປແລ້ວກໍເຈັບເບິດເອັນຂາຂ້າງຫຼັງນີ້ພີ່ນ້ອງເນາະ, ແຖວຂາໂຕ້ຍນີ້ ເອັນສີກເດ້ເນາະ. ຢືນເກັງເບິດມື້ ໃສ່ຕາກຝົນມື້ນັ້ນກໍໄດ້ເນາະ. ບໍ່ແມ່ນວ່າບໍ່ເຄີຍເຮັດເດ້ພີ່ນ້ອງເນາະ, ເຮັດຢູ່ ແຕ່ດົນນານເນາະ ເຮັດເທື່ອໜຶ່ງ. ເຮັດ ໂອ້ ມ່ວນແທ້ນີ້ ມ່ວນຍ້ອນພີ່ຊ່າງເດບາດ. ເອົາ ພີ່ນ້ອງເນາະ, ສຳລັບຄລິບນີ້ກໍຂໍຕົວລາລົງແລ້ວ, ພົບກັນຄລິບໜ້າກໍແລ້ວກັນເນາະ. ຈັ່ງໃດກໍ ຄອມເມັນເຂົ້າມາຕິເຕືອນກັນໄດ້ເດີພີ່ນ້ອງເນາະ ຜິດພາດປະການໃດກໍໄດ້ເນາະ. ຄລິບນີ້ກໍຊິບໍ່ລຸງຕຸງຕວຍໄປແດ່ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເພາະວ່າມື້ນີ້ກໍຊິພາກັນຮື້ບ້ານ ທາງບ້ານນ້ອງຊອນ ແລ້ວກໍຊິລໍຖ້ານ້ອງເພິ່ນອອກມາແຕ່ເອົາກ້ວຍພຸ້ນແຫຼະພີ່ນ້ອງເນາະ. ກໍເວົ້າງ່າຍໆ ທາງບ້ານນ້ອງຊອນກໍຄືວ່າເພິ່ນນີ້ ກ້ວຍເພິ່ນບໍ່ເຕັມລົດຫັ້ນນະ ແຕ່ລະເຈົ້າ ແຕ່ລະເຈົ້າເພິ່ນຮູ້ຈຳນວນມາແລ້ວ ກ້ວຍບໍ່ເຕັມລົດເນາະ ເພິ່ນກໍຊິຮູ້ສຶກວ່າຢ້ານເສຍຖ້ຽວເນາະ ເພິ່ນຢ້ານເສຍຖ້ຽວແຫຼະ ເລີຍໄຫວ້ວານໃຫ້ນ້ອງຊອນນີ້ ມີກ້ວຍບໍ່ ປະມານນີ້ນະ ຂ້ອຍຢາກຊື້ນຳເຈົ້າ ໄປເກັບມາໃຫ້ຂ້ອຍແດ່ໄດ້ບໍ່ ຈັ່ງຊີ້ນະເນາະ. ກໍປະມານລົດໜຶ່ງແຫຼະພີ່ນ້ອງເນາະ ເຕັມລົດມໍໄຊລາວຫັ້ນແຫຼະເນາະ. ໂອ້ຍ ໜ້າຊິຫຼາຍເຄືອຢູ່ເດ້ເນາະ. ຢາກນ້ອງເພິ່ນອອກມາຫັ້ນ ທາງເຮົາກໍຊິຮື້ບ້ານຮື້ຫຼັງຄາເນາະ ຊ່າງເພິ່ນກຳລັງມາພີ່ນ້ອງເນາະ. ຖ້າຊ່າງລາວເທິງນີ້ເພິ່ນຊິມາແຕ່ 5-6 ໂມງເຊົ້າພີ່ນ້ອງເນາະ. ເວົ້າຂໍໂທດຂໍອະໄພ ກໍບໍ່ໄດ້ແບ່ງຊົນຊັ້ນວັນນະດອກພີ່ນ້ອງເນາະ ຄືວ່າທາງເພິ່ນກໍເວົ້າຈັ່ງຊີ້ເນາະ. ອັນນີ້ນີ້ເປັນທາງລາວເທິງນີ້ເພິ່ນຊິມາແຕ່ເຊົ້າເນາະ 6 ໂມງ ຄືວ່າເພິ່ນມາຮອດໜ້າງານແລ້ວເດ້ 6 ໂມງ 7 ໂມງເນາະ. ທາງຊ່າງບ້ານເຮົານີ້ຕ້ອງ 8 ຫຼື 9 ໂມງເນາະ. ແລະເພິ່ນເຮັດໜ້າທີ່ເພິ່ນສຸດຂີ້ສຸດຕົດແລ້ວກໍໄດ້ ຂໍໂທດຂໍອະໄພ ວາຈາໃດບໍ່ສຸພາບກໍໄດ້ພີ່ນ້ອງເນາະ. ເອົ້າ ທາງບໍ່ບຸນບ້ານປ່າເດ້ຊະເນາະ. ທາງພໍ່ເພິ່ນກໍຈັກໄປຄືນພີ່ນ້ອງເອີຍເນາະ. ຈັກຊິເສຍເທົ່າໃດກໍຍັງບໍ່ຮູ້ເນາະ. ໂດຍ ຍັງບໍ່ຮູ້ລາຄາ. ເອີ ຍັງບໍ່ຮູ້ລາຄາພີ່ນ້ອງເອີຍ. ມານັ່ງພີ້ລະ ມັນດຽວອັນນັ້ນນະ ຈັກຊິແມ່ນເທົ່າໃດ ທາງເບິ່ງເນາະ. ໂດຍ ເພິ່ນໃຫ້ເພິ່ນແປງເທົ່າໃດກະເສຍເທົ່ານັ້ນແຫຼະ. ໂດຍ ເນາະ ເຮັດຂອງເພິ່ນ ເຮົາເອົາຂອງເພິ່ນມາແລ້ວກໍຕ້ອງຮັບຜິດຊອບເພິ່ນແນ່ນອນໂຕເນາະ. ແມ່ນ ແມ່ນແຫຼະ. ເຮົາບັດເອົາ ເວົ້າງ່າຍ ຂອງມັນຮ້າງຢູ່ແລ້ວຫັ້ນນະ. ໂດຍ ແຕ່ວ່າ ມາຖືກຊ່ວງເຮົາພໍດີ ຊ່ວງເຮົາຢືມມາພໍດີ. ໂດຍ ທີ່ຈິງມັນກໍຊິເພແຕ່ເຫິງນັ້ນລະ. ໂດຍ ເຮົາເຫັນສະພາບເຮົາກໍຮູ້ຢູ່ແລ້ວ ເຮົາກໍເຄີຍໃຊ້ຈັກມາກ່ອນຢູ່. ໂດຍ ຄືເຫັນສະພາບຈັກກໍ ໂອ້ ບໍ່ລອດດອກ ການທີ່ວ່າລາວຕິດຕຣືໆ ວານນີ້ກໍໄດ້. ແຕ່ວ່າຕັດທັນໄດ້ແລ້ວ ຈະນັອກ. ປົກກະຕິນີ້ເອື້ອຍຈະມາຈັກໂມງນ້ອງຖ່າຍ? 10 ໂມງ. ເນາະ ຍັງບໍ່ໄດ້ກິນເຂົ້າເຊົ້າຊ້ຳໄດ້ ກໍໄດ້ໄປແລ້ວພໍນະ. ຍັງບໍ່ໄດ້ກິນນະ ຕື່ນມາແລ້ວແມ່ນໄປໂລດນະ. ໂດຍ ຈົນພຸ້ນແຫຼະເນາະ ໄປແຕ່ເຊົ້າໆ ຈົນເຊົ້າຫິວເຂົ້າຫິວນ້ຳພຸ້ນແຫຼະ. ໂດຍ ມາແລ້ວກໍແມ່ນຕົ້ມເລີຍນີ້ເນາະ. ໂດຍ ຕົ້ມແລ້ວກໍກິນ ກິນເບິດແລ້ວກໍຕອນທ່ຽງໄປຫາໃໝ່. ເພິ່ນກໍຕົ້ມໜໍ່ໄມ້ໄວ້ສູ່ກິນຊຸມື້ນະພີ່ນ້ອງ. ໂດຍ ເນາະ ທາງພໍ່ເພິ່ນບອກໃຫ້ຕົ້ມໜໍ່ໄມ້ໄວ້ສູ່ ເນາະ ເຮັດໃຫ້ທາງ ງານກິນເນາະ. ທາງບ້ານເພິ່ນກໍຈັກຊິໄປຫາອັນຫຍັງມາສູ່ກິນເດ້ ກໍຫາໄດ້ຕາມທຳມະຊາດ ໜໍ່ໄມ້ໜໍ່ມັນ ກໍມີແຕ່ໜໍ່ໄມ້ນີ້ແຫຼະ. ເນາະ ທາງບ້ານເພິ່ນນີ້ຖືວ່າຫາໜໍ່ໄມ້ກິນງ່າຍເດ້ ທາງບ້ານເຮົານີ້ ໂອ້ຍ ຄັນວ່າມື້ໃດຢາກຄັກໆນີ້ ຫາເລາະຫານີ້ ສາມສີ່ໝູ່ບ້ານກໍບໍ່ມີເດ້. ໂດຍ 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 ໄປ ດຽວຂ້ອຍໄປຍ່າງໄປເບິ່ງ ໂດຍເນາະ ໂດຍ ໂດຍເນາະ. ເອົາ ທາງເຮົາກໍຫາກັນມາເມື່ອກີ້ນີ້ເນາະ. ໂອ້ ຖືວ່າໄວໄດ໋ບ້ານພໍ່ຕູ້ເພິ່ນນີ້ກໍເນາະ. ເອົາ ທາງເຮົາກໍຊິຂໍຕົວລ່ຳລາຄືກັນແຫຼະບາດນີ້ພີ່ນ້ອງເນາະ. ເອົາເງິນໃຫ້ອີ່ຫຼ້າໄປຊື້ໄຂ່ມາຖ້າເອື້ອຍເດີ. ໂດຍ ເອົາ ຊື້ໄຂ່ເດີ ພໍໄດ້ມາຕົ້ມມາທອດເນາະ. ໂດຍ ໂດຍ ບ່າວກໍຍັງບໍ່ໄດ້ຊື້ຫຍັງມາ ມັນເຊົ້າ. ໂດຍ ບ່າວກໍຍັງຈັກໄດ້ກິນເຂົ້າຫຼືບໍ່ນະ ບ່າວນີ້ກໍໄດ້ ຮ້ານເພິ່ນກໍຍັງບໍ່ທັນເປີດຈ້ຳພີ່ນ້ອງເນາະ. ເອົ້າ ໝົດນີ້ກໍຄືຊິວ່າໄດ້ພາກັນໄປເຕີມພະລັງກ່ອນເນາະ ລໍຖ້າທາງນ້ອງຊອນເພິ່ນ. ເອົ້າ ຂ້ອຍກໍຊິຂໍຕົວລ່ຳລາກ່ອນ. ໂດຍ ສະບາຍດີຫຼ້າເດີ. ໂອ້ຍເນາະ ໂອເຄເນາະ ໄປຫາລ້າງໜ້າລ້າງຕາເນາະ. ໂດຍ ເຊີນໜ້າເຊີນຕາ ເອີເນາະ ລາແລ້ວພີ່ນ້ອງເນາະ ພົບກັນຄລິບໜ້າ. ເອົາເປັນວ່າສະບາຍດີເນາະ.